ທ້ອັນນີ້. ອໍ ໂທ້ ບໍ່ເມື່ອຍບໍ່ອັນນີ້? ອ້າວ ສະບາຍດີ ສະບາຍດີ ສະບາຍດີ. ເອີຍ ພີ່ນ້ອງເອີຍ ຍັງບໍ່ແລ້ວບໍ່? ຍັງ ຍັງ. ເອົາ ເພິ່ນວ່າໃຫ້ຂຸດລົງຈັກແມັດຊະອັນນີ້? ແມັດ 30 ພຽງຫູເດ້ເພິ່ນເວົ້າເນາະ ຄັນເວົ້ານະ ແມັດ 30. ໂດຍ. ແມັດ 30 ພີ່ນ້ອງເອີຍ ໃກ້ແລ້ວແຫຼະ ໃກ້ຊິເປັນຄວາມຈິງແລ້ວຄັນແນວນີ້. ເທີ ຄ່ຳມືດແລ້ວກໍຍັງບໍ່ຢຸດບໍ່ເຊົາ ໃຄແຕ່ມີໄຟເນາະ ນ້ອງໂອຍກັບນ້ອງບອຍ. ແມ່ນ. ໂອ້ຍ ດິນຄືອ່ອນແທ້ນ້ອງໂອຍ. ວ້າ ອ່ອນແຖວນີ້ເລີຍ ອ່ອນແຕ່ແຖວນີ້. ແມ່ນ ອ່ອນຂ້າງໜຶ່ງ ແຂງຂ້າງໜຶ່ງ. ເອົ້າ ແຂງຂ້າງນີ້. ບໍ່ມີໝາກຫີນບໍ່? ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຍາມມືດໆເດີພີ່ນ້ອງເດີ. ຕອນນີ້ກະຢູ່ເຮືອນນ້ອງແຕເນາະ ແຕ່ວ່າຢູ່ນີ້ບໍ່ມີຟືນມີໄຟເດີເນາະ. ຜູກໄຟຢູ່ທາງຜູກ ຈັກພາກັນເອົາໄປເຮັດຫຍັງຢູ່ທາງຜູກເນາະ. ພາກັນເຮັດພິສັງນະ ບໍ່ວ່າຄ່ຳມືດແລ້ວຍັງຂຸດຫ້ອງນ້ຳກັນຢູ່. ຄ່ຳມືດແລ້ວຍັງພາກັນເຮັດຢູ່ບໍ່ນະ? ປາດໂທ້ ພິລຶກອີ່ຫຼີເນາະ. ໃຄແຕ່ວ່າມີໄຟພີ່ນ້ອງເອີຍ. ໃຄແຕ່ວ່າມີໄຟ. ໂອ້ ອັນນີ້ເນາະ ຄືຊິແມ່ນບ່ອນທີ່ເພິ່ນໄປກວດນະເນາະ ອັນນີ້ເນາະ. ນີ້ເດ້ທີ່ເພິ່ນໄປເອັກຊະເຣເດ້ ກະດູກນ້ອງແຕ. ໂອ້ ເປັນແນວນີ້ຕິ. ເປັນຕາຢ້ານເນາະພີ່ນ້ອງເນາະ. ນີ້ນະ ເຂົາດາມເຫຼັກນີ້ ແບບຫຸ້ມໄວ້ຫັ້ນນະ. ປາດໂທ້ ຄ່ຳມືດແລ້ວກໍຍັງບໍ່ຢຸດເນາະ ອັນນີ້. ລຸງກັບນ້ອງເຂີຍເພິ່ນນີ້ຄື ໃຄແຕ່ບໍ່ພໍ້ອັນນະ ບໍ່ພໍ້ຫີນເນາະ. ບໍ່ພໍ້ຈັກເທື່ອດອກ ມັນຫີນມັນເລິກ. ໂອ້ ຊັ້ນໝາກຫີນຢູ່ເລິກ. ໂດຍ. ຝົນຕົກໃສ່ນີ້ກໍຊິໄດ້ສາປາອີກແລ້ວນີ້. ພໍແຮງເນາະ. ເອີຍ ເລິກປານນີ້ແລ້ວໃດ໋. ພໍແຮງ ພໍແຮງ. ໂຊກດີຢູ່ນີ້ ຕັ້ງແຕ່ຂຸດຈັກມື້ແຫຼະອັນນີ້ ນ້ອງໂອຍ ນ້ອງບອຍ? ວານນີ້ກໍໄດ້ຂຸດໜ້ອຍດຽວໜຶ່ງນະ ວານນີ້. ບໍ່ຄ່ອຍມີເວລາໄດ້ຂຸດ. ແມ່ນ. ມື້ນີ້ຊິເອົາໃຫ້ແລ້ວເລີຍບໍ່ນີ້ ຫຼືວ່າຈັ່ງໃດ? ມື້ອື່ນພຸ້ນແຫຼະ. ມື້ອື່ນ. ວ້າຍ ໄດ້ລົງມືກໍລົງມືໃຫ້ແລ້ວ ຫຼືເປັນໃດນ້ອງໂອຍ? ມື້ອື່ນເອົາທໍ່ລົງ ມື້ອື່ນນີ້. ເອີ ຊິໄປເລັ່ງກັນມື້ອື່ນພຸ້ນເດ້ພີ່ນ້ອງເອີຍ. ໂອ້ ເພິ່ນເລັ່ງມື ຢ້ານບໍ່ແລ້ວມື້ອື່ນ ຊິເອົາທໍ່ລົງ. ເອົາທໍ່ລົງກ່ອນເນາະ ເອົາທໍ່ລົງແລ້ວປິດຝາໄວ້ກ່ອນ ແລ້ວຢ້ານຝົນຕົກ. ແມ່ນ. ຢ້ານຝົນຕົກຫັ້ນນະພີ່ນ້ອງເອີຍ. ປາດໂທ້ ສົມກັບຄົນຢາກໄດ້ຢາກມີອີ່ຫຼີອັນນີ້ພີ່ນ້ອງເອີຍ. ພຸ້ນນະ ແບບວ່າກາງເວັນນີ້ບາງທີມັນກະແດດຫັ້ນນະ ແມ່ນບໍ່ນ້ອງໂອຍ? ແມ່ນ. ມັນແດດມັນຮ້ອນເນາະ. ແດດແຮງມື້ນີ້. ແມ່ນ ເຮັດກາງຄືນນີ້ແຫຼະພີ່ນ້ອງເອີຍ ມັນເຢັນ ຮ້ອນແຕ່ຖອດເສື້ອໃສ່ໂລດ. ໂອ້ ສຸດຍອດ ສຸດຍອດ ປົບມືຊົມເຊີຍໃຫ້ໂລດແບບນີ້. ປັບໝາກ 11 ໃຫ້ໂລດ ໝາກ 10 ບໍ່ປັບ ໄມ່ໄດ້ໃຫ້ໝາກ 11 ໂລດ. ແມ່ນ ເພີ່ມອີກແຕ້ມໜຶ່ງບໍ່? ແມ່ນ ແບບນີ້ຕ້ອງມີລາງວັນໃຫ້ເດີພີ່ນ້ອງເອີຍ FC ຜູ້ໃຫຍ່ໃຈດີໃຈບຸນ. ລາງວັນຄົນຂະຫຍັນເດ້ຊະ ຄົນຢາກໄດ້ເນາະ ຢາກໄດ້ຢາກມີ. ໄຟນີ້ກຸ້ມຢູ່ບໍ່ນ້ອງບອຍ? ກຸ້ມຢູ່. ກຸ້ມຢູ່. ອໍ ຄັນມັນແດດ ຄັນມັນບໍ່ແດດກໍບໍ່ອັນນັ້ນ ບໍ່ກຸ້ມ. ເອີ ອັນນີ້ເຮົາແບບວ່າຖອດສາຍມາໂລດກໍໄດ້ເນາະ ບັດເວລານະກໍເອົາໄປສຽບໃສ່ຄືເກົ່າເນາະ. ແມ່ນ. ອໍ ຖອດສາຍອອກມາເລີຍພີ່ນ້ອງເອີຍ. ສາເຫດທີ່ເຮົາມາຖ່າຍກາງຄືນໄດ້ນີ້ກໍເພາະວ່າບ້ານຢູ່ໃກ້ກັນພີ່ນ້ອງເອີຍ. ຂີ້ດິນໃຜເຕັມຫົວ? ໂອ້ ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນ. ຍັງບໍ່ທັນໄດ້ກິນຢູ່. ໂອ້ຍ ບໍ່ຢາກກິນເຂົ້າບໍ່ຊະ ນ້ອງໂອຍ? ຍັງບໍ່ຢາກປານໃດ. ຍັງບໍ່ຢາກປານໃດ. ໂດຍ. ກິນເຂົ້າເດິກບໍ່? ເອົາໆ ເປັນກຳລັງໃຈໃຫ້ ແຕ່ບໍ່ລົງໄປຊ່ອຍເດ້ ເປັນກຳລັງໃຈໃຫ້ຊື່ໆເດ້. ເປັນກຳລັງໃຈໃຫ້ກໍພໍແລ້ວ. ແມ່ນ ເປັນກຳລັງໃຈໃຫ້ຊື່ໆເດ້. ນີ້ໃຫ້ບ່າວລາວລົງໄປຊ່ອຍອີກບໍ່? ບໍ່ວ່າດອກ. ເພິ່ນຊິຊ່ອຍມື້ອື່ນຈັ່ງມາຊ່ອຍ ມື້ອື່ນ. ເພິ່ນວ່າຊິເອົາລົງຈັກໂມງມື້ອື່ນນະ? ຊິໄດ້ມາຖືກເດ້ເຮີ້ຍ. ຈັກເດ້. ກໍຄືຊິສວຍໆແຫຼະ ເພາະວ່າເພິ່ນມາກໍສວຍນີ້ແຫຼະ. ຄັນວ່າສີສວຍໆນີ້ ປະມານ 11 12 ໂມງນີ້ນະ. ຄັນວ່າສີສວຍໆນີ້ຄາ ວ່າສີສວຍໆນີ້ ຄັນວ່າຍາມມື້ແລງນະ ມາຢູ່ພີ່ນ້ອງເອີຍ ຄັນຍາມມື້ແລງ ເພາະວ່າສີສວຍໆນີ້ເຮົາບັດຕິດພາລະກິດມື້ອື່ນນີ້ ຊິໄປມອບຂອງໃຫ້ເຂົາມື້ອື່ນ ນັດເພິ່ນໄວ້ນະ. ເຮົາກໍເຫັນຮຸ່ງເນາະ ໃຄແຕ່ວ່າເດືອນແຈ້ງເລັກນ້ອຍນະກໍດີ. ພາວະນາ ຂໍຢ່າໃຫ້ຝົນຕົກ. ແມ່ນ ແມ່ນ ຄຳນີ້ແມ່ນທີ່ສຸດ. ຄັນວ່າຝົນຕົກນີ້ພໍແຮງແລ້ວ ຊຸມເຈົ້າຊິໄດ້ໄປຕັກນ້ຳຂຶ້ນມາອີກ. ເພື່ອຕັກເພື່ອໜອງເດນີ້. ເພື່ອນກັບເພື່ອນ ໄປຊື້ປາມາປ່ອຍເລີຍ. ຊິໄດ້ຕັກນ້ຳຂຶ້ນແຕ່ໜອງອີກ ຈັ່ງໄດ້ເອົາທໍ່ລົງ. ເພື່ອນກັບເພື່ອນອີກ. ແມ່ນ. ແຖມຍາກອີກ ຍໍຖົງຍໍທໍ່ນີ້. ໂອ້ຍ ອີເລເປຕານເນາະ. ແມ່ນ. 10 ຢາກຕົກ 20 ຢາກຕົກ ກໍໃຫ້ເອົາທໍ່ລົງກ່ອນເດີ ເທວະດາເອີຍ. ດີໃຈພີ່ນ້ອງເອີຍ ທີ່ພວກນ້ອງເພິ່ນພ້ອມພຽງຮຽງໜ້າກັນຫັ້ນນະ ຂະຫຍັນຂັນແຂງ ຊ່ອຍກັນຄົນລະໄມ້ລະມື. ກໍດີໃຈເດ້ FC ເພິ່ນເບິ່ງເພິ່ນກໍປຶ້ມນຳ. ໂອ້ຍ ປວກເນາະ ປວກ ເຫັດປວກມັນຫຼາຍເດ້. ໂອ້ ນ້ອງເອີຍ ທີ່ຢູ່ແຖວນີ້ມັນເຫັດບໍ່ໄດ້ອອກບໍ່ແຖວນີ້ເມື່ອກ່ອນ ອອກຢູ່ບໍ່? ອອກ ມັນທັນລະຍາມ ຮອດຍາມ. ບໍ່ໄດ້ໄປໄກນະ ເຫັດປວກນະ. ຫາແຖວນີ້ໂລດ. ນີ້ເຂົ້າດອນນີ້. ອໍ ຄັນເວົ້າພາສາບ້ານເຮົາກໍດອນປາຂີ້ແລ້ວເນາະ. ແມ່ນ ດອນປາຂີ້ເລີຍ ເພາະວ່າໃຜໄປ ໃຜໄປກໍໄດ້ ໃຜໄປກ່ອນແລ້ວ ອາດຊິໄດ້ຫຼາຍ ໄດ້ຫຼາຍ. ໝູ່ດຽວທ່ຽວໄປເອົາຢູ່ຊາມຢູ່ເທື່ອຍັງບໍ່ເບິດ. ແບບມັນຈູມເຮົາເອົາໂຕນັ້ນ ລາງເທື່ອເອົາເບິດແລ້ວມັນໂຜ່ເຂົ້າມາອີກ. ໄປນຳຫຼັງເອົາອີກ ເອົາອີກ. ພາສາບ້ານເຮົາເອີຍ ພີ່ນ້ອງເອີຍ ດອນປາຂີ້ ບໍ່ແລ້ວ ບໍ່ເຫັດ ບໍ່ຕ້ອງໄປຫາໄກ ແລ້ວກໍບໍ່ເຄີຍໄປໄກອີກ. ມີແຕ່ຫາແຄ່ນີ້. ບໍ່ໄດ້ຢຽບນຳບໍ່ໄປຫາ? ລາງເທື່ອກໍຢຽບ ທ້າວເດ້ຊະ. ໂອ້ຍ ຢຽບເຫັດ. ແມ່ນ. ບໍ່ແມ່ນຢຽບຢ່າງອື່ນລະວ່າ ຢຽບເຫັດ. ຕົວໃດມັນຈູມໆນະ ແບບ ໄປແຕ່ເຊົ້າເດ້ ຢຽບໄປເລີຍ ບໍ່ເຫັນ. ຫາກຖ້າຂ້ອຍໄປນະໂຍ ສ່ວນໜ້ອຍດອກຢຽບນະ. ໄປຊ້າໆ ເອົາເຫັດປວກ ບໍ່ຄືເຫັດລະໂງກເດ້. ແມ່ນໆ ເພາະວ່າຄົນພື້ນທີ່ນີ້ຊິຮູ້ເດ້ວ່າບ່ອນໃດມັນອອກ ບ່ອນໃດມັນບໍ່ອອກຫັ້ນນະ. ເອົາແຫຼະ ເອົາສ່ວນຕັກໂລດເນາະ ບໍ່ໄດ້ໃຊ້ຈົກບໍ່? ສ່ວນຢຽບ ສ່ວນຢຽບຂຶ້ນແລ້ວບໍ່? ຂຸດແມ່ນແລ້ວ ຂຸດໄວ້ແລ້ວ. ກໍນຶກວ່າຄືຊິອ່ອນຄັກແທ້ ເອົາແບບເອົາສ່ວນສຽບລົງ ສຽບລົງແລ້ວກໍງ່າຍຂຶ້ນ ງ່າຍຂຶ້ນໂລດນະພີ່ນ້ອງເອີຍ. ນີ້ນະ ຂີ້ດິນທາງພີ້ໄດ໋ນີ້ນະ ຕົວອ່ອນໆນະ ຂີ້ດິນທາງພີ້ນີ້. ລຸງເອົາຫຍັງ? ທາງນີ້ນະ ປະໂຕ. ລຸງເອົາຫຍັງ? ຫຶ? ລຸງເອົາຫຍັງ? ກິນນ້ຳບໍ່? ກິນນ້ຳ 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 ກິນນ້ຳ. ເອົາ ພີ່ນ້ອງເອີຍ ເມື່ອກີ້ນີ້ໄປເອົານ້ຳໃຫ້ລູກຊາຍກິນ ກັບມາທາງນີ້ອີກເດີ ຂຸດກະຂຸດ ຜູ້ສ່ວນກະສ່ວນ. ສູ້ໆ ກໍຊິໄປຊື້ M100 ໃຫ້ເຂົາ ເຂົາປິດຮ້ານແລ້ວປານນີ້ ຄ່ຳແລ້ວເນາະ ນ້ອງໂອ້ຍ. ແມ່ນ ກິນແລ້ວ M100 ກິນແລ້ວ ກິນແລ້ວ. ໂດຍ. ໄດ້ຈັກຮ້ອຍແລ້ວມື້ນີ້? 150. ອໍ 150 ຟາດ ຟາດມັນ 300 ແລ້ວເປັນຫຍັງ? ມື້ລະ 300 ແລ້ວເປັນຫຍັງ? ເປັນຄົນເລີຍເດ້ ຄົນກໍ 150 ແລ້ວ. ອໍ 300. ອໍ 300. ໄດ້ເກີນ. ນະ ກໍເກີນ 100 ບໍ່ແຮງເລີຍເນາະ. ແມ່ນ. ຝາກເປັນກຳລັງໃຈໃຫ້ນ້ອງໆເພິ່ນນີ້ເດີພີ່ນ້ອງເອີຍເນາະ ອົດເອົາ ຈັກໜ້ອຍກໍໄດ້ໃຊ້ ໄດ້ໃຊ້ຫ້ອງນ້ຳ ບໍ່ດົນພີ່ນ້ອງເອີຍ ບໍ່ນານເກີນລໍ. ໂອ້ ອັນນີ້ຄືເສົາຫ້ອງນ້ຳເນາະ ສົງໄສເພິ່ນຊິເຮັດຫຼັງຄາຕໍ່ໃສ່ເຮືອນນີ້ອອກມາເລີຍບໍ່ຈັກນີ້ເນາະ. ເບິ່ງນີ້ ມັນຕ້ອງເຮັດແບບຕໍ່ອອກມາເລີຍຫັ້ນນະພີ່ນ້ອງເອີຍ ຄິດວ່ານະ ມັນຈັ່ງບໍ່ປຽກບໍ່ເປື້ອນ. ແລ້ວກໍເທປູນ ເທປູນເບິດນີ້ ຖ້າເບິ່ງນຳກັນເນາະ ວ່າຊິເປັນຈັ່ງໃດ. ໂອ້ ກວ້າງເນາະ. ກວ້າງເລີຍ. ຄວາມກວ້າງເທົ່າໃດນີ້ນ້ອງໂອ້ຍ ຮູ້ບໍ່? ປະມານ ແມັດເທົ່າໃດ? ແມັດປາຍ. ກວ່າໜ້ອຍນີ້ບໍ່? ແມ່ນໆ ແມັດປາຍ. ຄວາມຍາວ 2 ແມັດ 2 ແມັດປາຍພຸ້ນແຫຼະເນາະ. 2 ແມັດ 2 ແມັດ 10 2 ແມັດ 20 ພຸ້ນບໍ່ຈັກ. 2 ແມັດ 2 ແມັດພໍດີເລີຍບໍ່? ອັນນີ້ທໍ່ບັດ ທໍ່ 50 ເນາະ. ທໍ່ 50 ກວ້າງໆ ໄປທາງປາກນີ້. ທາງປາກນີ້ແມັດໜຶ່ງບໍ່? ແມັດ 30 ເນາະ ລົງ. ສອງ ສີ່ ຫົກ ທໍ່ ພີ່ນ້ອງເອີຍ. ທໍ່ນີ້ເອົາໃນບ້ານນີ້ລະວ່າເນາະ. ແມ່ນ ທໍ່ຂອງເຂົາ. ຮ້ານໃດ? ເຂົາກະ ຮ້ານເຈກະເຮຍກັນ. ເອົາງານໂອ ງານໂອ. ແລ້ວແລ້ວບໍ່ ຕົ້ມອັນນັ້ນນະ? ແລ້ວແລ້ວ. ເບິ່ງນີ້ເດີບໍ່ລະ. ຮະ? ຍົກອີ່ຫຍັງມາອັນນີ້ນະ? ຄືແລ້ວໄວແທ້ເນາະ. ຫ້ວຍ ໜຸ່ມໆ ເຮົາຊິໄດ້ມາກິນຕົ້ມເຂົ້າປຽກໄດ້ບາດນີ້. ເຂົ້າຕົ້ມເຂົ້າປຽກແລ້ວເລີຍເດ້. ເຕີມພະລັງແລ້ວບາດນີ້. ກິນເຂົ້າປຽກເຕີມພະລັງແລ້ວເຮີ້ຍບາດນີ້. ມັນຄ່ຳມັນມືດ. ຮະ? ມີອີກ 30 ເຊັນ. ເຫຼືອອີກ 30 ເຊັນ. 30 ເຊັນກໍປະມານຄືບເຄິ່ງພີ່ນ້ອງເອີຍ. ເພາະວ່າຄືບໜຶ່ງນີ້ 20 ເຊັນເດ້. 30 ເຊັນກໍອີກຄືບເຄິ່ງລົງໄປ. ເມີນແລ້ວເພິ່ນວ່າ ເພາະວ່າຊິໄດ້ເອົາທໍ່ລົງເລີຍມື້ອື່ນນີ້. ລອງຈັບຈົກເບິ່ງດູນະບໍ່ ແໜ້ນນະ. ຈັບປັບປັບ. ເປັນແນວໃດ? ແຂງ. ແຂງຊະບໍ່? ນີ້ໆໆ ແຈນີ້ບໍ່? ນີ້ໆ ແຂງຄືບໍ່ແຂງ ອ່ອນຄືບໍ່ອ່ອນນະ ແບບ ຄັນຂຸດເປັນແລ້ວມັນຊິອອກເປັນກ້ອນ ເປັນກ້ອນ ເປັນກ້ອນໃຫຍ່ເລີຍ ເນາະ ເປັນດິນກ້ອນ. ຮະ? ແມ່ນຊະບໍ່? ຮ້ານເບຍເດ້ ກໍບໍ່ທັນປິດດອກ. ຊື້ນີ້ກໍບໍ່ລາວ. ປ້າດ ໃຫ້ບ່າວລາວ ໂອ້ຍ ໃຫ້ບ່າວລາວໄປຊື້ນ້ຳກ້ອນບາດນີ້. ໃຜຊິໄປ? ແນວ ໂອເຄ ພີ່ນ້ອງເອີຍເນາະ ເກັບພາບໄວ້ສ່ຳນີ້ກ່ອນ. ເອົາ ພາກັນພັກກ່ອນ ຂຶ້ນມາກິນຕົ້ມເຂົ້າປຽກເນາະ. ພັກໆ ພີ່ນ້ອງເອີຍ ດຽວເຂົ້າປຽກມັນຊິເຢັນ ບໍ່ແມ່ນຫຍັງດອກ. ໄປກິນຕົ້ມເຂົ້າປຽກ ເອົາໄຟມາກິນຕົ້ມເຂົ້າປຽກບາດນີ້. ນີ້ເດ້ ຕົ້ມເຂົ້າປຽກນ້ອງແຕ. ໃຜເຮັດນ້ອງແຕ? ຝີມືໃຜ? ເອົາ ບັດປຸງ ນ້ອງແຕບໍ່? ເຄັມແນ່ນອນ. ເຫື່ອແຕກແລ້ວສອງໜຸ່ມ. ເສຍນ້ຳກ້ອນມາກິນກັບຫຍັງ? ນ້ຳເຢັນ. ບໍ່ໄດ້ມີນ້ຳມັນອັນດອກອາລົມຕິ? ບໍ່. ເຄັມເລີຍເອີຍ ເຄັມ. ເຄັມວ່າຊັ້ນ. ຊິມດູນະ. ນີ້ເດ້ ຜູ້ສາວໄຟຢືນນັ້ນ ຍັງໄຟໃຫ້. ເຄັມໆ. ໄປເຮັດແນວໃດ ເຈົ້າຂອງເຮັດເອງ ເພາະວ່າເຄັມບາດນີ້. ເຄັມ. ອ່ະ ໂອເຄເດີພີ່ນ້ອງເດີ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຂອບບຸນຂອບຄຸນ FC ຜູ້ລູກຊາຍຍັງຫຼິ້ນຢູ່ ເຈົ້າວ່າເກືອກເອົາຂີ້ດິນແລ້ວບໍ່ຈັກ ໝໍນີ້ກໍດີ. ປາດໂທ້ ນອນກຸມກັນເກືອກຂີ້ດິນຢູ່. ລຸກໆໆໆໆ. ປາດໂທ້.